ທີ່ນີ້ສະຖານີວິທະຍຸກະຈາຍສຽງແຫ່ງຊາດ ກະຈາຍສຽງຈາກນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຟັງຂ່າວ, ຂໍ້ຂ່າວສຳຄັນມີດັ່ງນີ້. ເມື່ອວັນທີ 13 ພຶດສະພາ ປີ 2026 ໄດ້ລາຍງານຂ່າວຂຶ້ນວ່າ ມີກຸ່ມ ປກສ ຫຼື ຈະເປັນກຸ່ມຕຳຫຼວດໃຫຍ່ ຢູ່ທີ່ເມືອງຕົ້ນເຜິ້ງຂອງແຂວງບໍ່ແກ້ວ ໄດ້ຈັບກຸມສວນສັດຈີນ ບໍ່ວ່າແຕ່ສວນສັດລາວ ຫຼື ຈະສວນສັດອື່ນໆ ທີ່ມາທຳທຸລະກິດຢູ່ລາວ ທີ່ວ່າບໍ່ຖືກຕ້ອງຕາມລະບຽບກົດໝາຍ. ສະນັ້ນແລ້ວ ພວກກຸ່ມຕຳຫຼວດໃຫຍ່ຈຶ່ງໄດ້ລົງໄປກວດກາພາກສ່ວນທີ່ກ່ຽວຂ້ອງ ແມ່ນໄດ້ຈັບກຸມສວນສັດຈີນເປັນສ່ວນຫຼາຍ ແມ່ນເຂົາລົດໃຫຍ່ ຫຼື ຈະເປັນລົດເມລົງໄປນະຄອນຫຼວງວຽງຈັນ. ຕອນນີ້ບໍ່ຮູ້ວ່າຢູ່ຄຸມຂັງແລ້ວຫຼືບໍ່. ເຖິງຢ່າງໃດກໍຂໍຂອບອົກຂອບໃຈທາງເຈົ້າໜ້າທີ່ຕຳຫຼວດ ແລະ ພາກສ່ວນທີ່ກ່ຽວຂ້ອງທຸກໆທ່ານທີ່ເຮັດໄດ້ແທ້ ເຮັດໄດ້ຈິງ ແມ່ນຖືກຕ້ອງຕາມລະບຽບກົດໝາຍ, ເຖິງພາກລັດມອບໝາຍໃຫ້ ແມ່ນເຮັດໄດ້ແທ້ ແລະ ມີຄວາມຄືບໜ້າຢ່າງສະຫງ່າງາມ. ຕໍ່ໄປເຊີນທ່ານຟັງຂ່າວລະຫວ່າງເດັກນ້ອຍຈົມນ້ຳຢູ່ທີ່ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຜ່ານມານີ້. ເຖິງຢ່າງໃດກໍຂໍຄວາມເສົ້າສະຫຼົດໃຈນຳຄອບຄົວຜູ້ກ່ຽວທີ່ມີຜົນເສຍຫາຍ ແລະ ຜົນກະທົບຕໍ່ຄອບຄົວທາງດ້ານຈິດໃຈເປັນໄຫ້ເປັນຮ້ອງ, ບໍ່ວ່າແຕ່ຍາດຕິພີ່ນ້ອງທຸກໆທ່ານທີ່ຄວາມເສົ້າສະຫຼົດໃຈພາຍໃນຕອນນີ້. ເຖິງຢ່າງໃດກໍຂໍຝາກເຕືອນນຳບັນດາພໍ່ແມ່ພີ່ນ້ອງ ບໍ່ວ່າແຕ່ມີລູກມີຫຼານຢູ່ບ້ານໃດເມືອງໃດກໍແລ້ວແຕ່, ລະດູນີ້ເປັນລະດູຝົນຕົກ ແມ່ນຢູ່ບ້ານນອກຄອກນາ ສ່ວນຫຼາຍຈະເປັນນ້ຳນອງ ນ້ຳລາດ ນ້ຳຖ້ວມ. ແມ່ນໃຫ້ລະມັດລະວັງ ບໍ່ວ່າແຕ່ຢູ່ສະນອກສະໜາມ ຫຼື ຈະຢູ່ໃສກໍແລ້ວແຕ່ ຢູ່ບ່ອນໂພນແດ່ໜ້ອຍໜຶ່ງ, ບໍ່ຕ້ອງຢູ່ບ່ອນພຽງຫຼາຍ. ລະດູນີ້ແມ່ນລະດູຝົນ, ຕໍ່ໄປນີ້ແມ່ນຈະມີນ້ຳນອງນ້ຳລາດ, ບໍ່ວ່າແຕ່ໄປໄຮ່ໄປນາ ໄປຮົ້ວໄປສວນ ແມ່ນຄ່ອຍຂ້າມນ້ຳນອງ, ຢ່າໃຫ້ມັນໄຫຼໄປທາງເຕີ, ແມ່ນໃຫ້ມັນໄຫຼໄປທາງເໜືອກໍຍັງໄຄແດ່ໜ້ອຍໜຶ່ງ. ບໍ່ວ່າແຕ່ຈະເປັນແມ່ຍ່າແມ່ຍິງກໍເຊັ່ນກັນ. ຂໍຝາກຄວາມເປັນຫ່ວງເປັນໃຍນຳບັນດາທ່ານທຸກໆທ່ານ, ບໍ່ວ່າແຕ່ໄປຫຼິ້ນສະລອຍນ້ຳ ຫຼື ຈະເປັນລອຍນ້ຳ, ບໍ່ວ່າແຕ່ນ້ຳແມ່ ແລະ ນ້ຳອຸ່ນ ແລະ ນ້ຳຂອງ ຢູ່ແຖວໃດກໍແລ້ວແຕ່, ພໍ່ແມ່ພີ່ນ້ອງມີລູກມີຫຼານ ກໍຝາກເຕືອນໃຫ້ບັນດາທຸກທ່ານມີສະຕິ ໃຫ້ລະມັດລະວັງເບິ່ງລູກຫຼານເປັນຢ່າງດີ. ຕໍ່ໄປເຊີນທ່ານຟັງຂ່າວລະຫວ່າງຜູ້ຍິງມັກນອກໃຈຜົວ. ສຳລັບຜູ້ຍິງມັກນອກໃຈຜົວ ບໍ່ວ່າແຕ່ຜູ້ໃດກໍແລ້ວແຕ່ ບໍ່ຕ້ອງເຮັດສິ່ງນີ້. ຄັນໂຕຈິລະເອງຈິລິນຜູ້ຊາຍຄົນອື່ນ ຕ້ອງປະຜົວຕົວເອງສາກ່ອນ ໃຫ້ມັນຖືກຕ້ອງຕາມລະບຽບກົດໝາຍ, ມີໃບຢ່າຮ້າງຢ່າງເປັນທາງການຈັ່ງຫຼິ້ນໄດ້. ບໍ່ແມ່ນວ່າຜູ້ຊາຍຄົນອື່ນມາປອບມາເວົ້າມາວ່າ ແມ່ນຊິໄປນຳເຂົາອອດຫຼອດ, ຜູ້ຊາຍຄົນນັ້ນກໍບໍ່ດີ, ຜູ້ຊາຍຄົນນັ້ນກໍມີບາບມີກຳ. ຖ້າເຈົ້າຫຼິ້ນເຂົາໄປ ເອົາກັນໄປກໍບໍ່ມີຄວາມສຸກ, ມີບາບມີກຳທັງສອງຝ່າຍ, ເພາະວ່າເຮົາຍັງມີຄອບຄົວຢູ່, ເຮົາຍັງບໍ່ໄດ້ປະໄດ້ຮ້າງ, ເຮົາຍັງມີຜົວ. ປານນັ້ນແລ້ວກໍຍັງໄປຫຼິ້ນຄົນອື່ນ, ຜູ້ຊາຍຄົນນັ້ນກໍເຊັ່ນກັນ, ທັງໆທີ່ຮູ້ວ່າຜູ້ຍິງຄົນນີ້ຍັງມີຄອບຄົວ ຍັງມີຜົວຢູ່, ປານນັ້ນຕົວເອງກໍມາຫຼິ້ນມາຊົມ. ສະນັ້ນແລ້ວ ເອົາກັນໄປກໍບໍ່ຖືກບໍ່ຕ້ອງ, ມັນຈະເຮັດໃຫ້ບາບໃຫ້ກຳຕາມສະໜອງໄປຢ່າງດີ. ເຖິງຢ່າງໃດກໍຝາກເຕືອນໃຫ້ບັນດາທຸກໆທ່ານຕ້ອງຄິດສາກ່ອນ, ຮ້າຍປານໃດກໍແມ່ນຜົວຂອງໂຕເອງ, ຮ້າຍປານໃດກໍສ້າງຄອບຄົວມາໄດ້ຫຼາຍປີ, ມີລູກມີເຕົ້າຈົນໃຫຍ່ຈົນໂຕ, ຮ້າຍປານໃດກໍຄ່ອຍເວົ້າຄ່ອຍວ່າ ຄ່ອຍຈາຄ່ອຍໂອ້ຄ່ອຍລົມ. ເຖິງຢ່າງໃດຖ້າບໍ່ຖືກບໍ່ຕ້ອງ ກໍໃຫ້ພໍ່ແມ່ພີ່ນ້ອງທຸກໆທ່ານ ທຸກພາກສ່ວນທີ່ກ່ຽວຂ້ອງ, ບໍ່ວ່າແຕ່ກຸ່ມ ປກສ ຫຼື ຈະເປັນຂັ້ນບ້ານ ຂັ້ນເມືອງ ຂັ້ນແຂວງ, ໃຫ້ເວົ້າໃຫ້ຈາໃຫ້ຖືກຕ້ອງຕາມລະບຽບກົດໝາຍ, ໃຫ້ມີໃບຢ່າຮ້າງກັນແລ້ວ ປະກັນໄປແລ້ວ, ເຈົ້າຊິເອົາໃຜ ຈິຫຼິ້ນໃຜ ຈິຊົມໃຜ ຈິເດົາໃຜ ຈິດອມໃຜ ຫຼື ຈິເຊີງໃຜກໍແລ້ວແຕ່ເຈົ້າ, ຈົນຮີປີ້ນຮີເລີະຮີຫຼອກກໍຢ່າເຈົ້າ. ຄັນປະຂ້ອຍໄປແລ້ວ ຊິເອົາໃຜ ຈະເອົາຄຸຍຜູ້ໃດມາຊີ້ກໍບໍ່ເປັນຫຍັງ, ຕາມສະປິກຕາມໃຈຂອງເຈົ້າ ທີ່ເຈົ້າຢາກຫຼິ້ນ ທີ່ເຈົ້າຢາກຊົມ. ທີ່ນີ້ສະຖານີວິທະຍຸກະຈາຍສຽງ ກະຈາຍສຽງຈາກບ່າວພອນວິໄລ. ສຳລັບຂ່າວພາກນີ້ຈະສິ້ນສຸດລົງພຽງເທົ່ານີ້. ຕໍ່ໄປເຊີນບ່າວທອນຢູ່ທີ່ບ້ານບົມກໍອ່ານຕໍ່. ສະບາຍດີ, ຈົບຂ່າວ.